ເອົາ ສະບາຍດີສາວລີ. ສະບາຍດີ. ໂອ້ ລູກເຕົ້າໄປໃສເບິດມື້ນີ້ ຄືງຽບແທ້? ໄປຫາກິນ. ໄປຫາກິນ. ໂດຍ. ເຈົ້າຢູ່ເຮືອນ? ໂດຍ. ປ່ຽນກັນ. ໂດຍ. ມື້ວານນີ້ລູກຢູ່ເນາະ? ໂດຍ. ມື້ນີ້ເພິ່ນໄປຫາກິນພີ່ນ້ອງເອີຍ. ເວລາຊິເຂົ້າໄປເບິ່ງສວນເພິ່ນພີ່ນ້ອງເອີຍ. ນີ້ປໍ ພີ່ນ້ອງເອີຍ ຍອດບັກອຶງາມນີ້ ບໍ່ເດັດກິນເນາະ. ເດັດ ມັນຊິເສຍດາຍໄໝ ໄປຊັ້ນນີ້ ມັນຊິແຕກຜຸ່ມເລີຍ ບັກອຶເຈົ້ານີ້ ເດັດໂລດນີ້ ມັນຊິຂຶ້ນສູງແລ້ວ ມັນຍາກແລ້ວນີ້ ເດັດເອົາໄປລວກ. ນີ້ບັກອຶເພິ່ນພີ່ນ້ອງ ຖ້າເດັດແລ້ວມັນຊິເປັນຜຸ່ມເລີຍໃດ໋. ຂຶ້ນມາແລ້ວກະກວ້າງໃຫຍ່ເດ້ພີ່ນ້ອງ ແໜ້ນໜາຢູ່. ປໍໂທ້ ພຸ້ນ ຮູບແມ່ຕູ້ກັບພໍ່ຕູ້ ເອົາໄວ້ຊີ້ແຫຼະ. ນີ້ພີ່ນ້ອງເອີຍ ເພິ່ນກໍເອົາໄວ້ຢ່າງດີເດ້ ບໍ່ຖືກຝົນ ບໍ່ຖືກຫຍັງດອກເນາະ. ບໍ່ ບໍ່ຖືກເນາະ. ໂດຍ. ອັນນີ້ພີ່ນ້ອງເອີຍ ທີ່ວ່າຫຼ້າຊື້ໃຫ້ເຄື່ອງເຮືອນ ເຄື່ອງ ຄືບໍ່ປູນອນລະເຈົ້ານີ້ ນອນສາດ. ນອນສາດ. ຮູ້ຈັກພັບບ່ອນຢູ່ບ່ອນນອນວ່າຊີ້ ນອນຕື່ນມາແລ້ວກໍບອກລູກເດີ. ໂດຍ. ໃຫ້ພັບບ່ອນຢູ່ບ່ອນນອນ. ພໍໝອນເຂົາມາ ອັນນີ້ຫາເຂົາມາ ເອົາມາຂຶ້ນເຮືອນນະບໍ່? ຂຶ້ນເຮືອນ. ເຂົາຖືມາຂຶ້ນເຮືອນນະເນາະ. ໂດຍ. ເຂົາຖືມາຊ່ອຍເນາະ. ຊ່ອຍກະ 21 21 ໃບ. ໂດຍ. 21 ໜ່ວຍພີ່ນ້ອງເອີຍ ໝອນ 21 ໜ່ວຍ. ອໍ ຫຼູຫຼາ. ອັນນີ້ເດີ ເຕົານີ້ຢ້ານໄຟຄຸໃສ່ ເອົາດິນເຮັດອັນນັ້ນເດີ. ໂດຍ. ເຈົ້າເຮັດອັນນັ້ນລາງເປັນບໍ່? ເປັນ. ເອົາດິນຂຶ້ນມາໃສ່ ແລ້ວເອົາເຕົາງອຍຂຶ້ນໃນລາງດິນນະເດີ. ໂດຍ. ຢ້ານໄຟມັນຕົກລົງມາໃນພື້ນນີ້. ໂດຍ. ມັນຊິໄໝ້ແປ້ນເອົາ. ໂດຍ. ເນາະ. ພໍເອົາເຂົ້າຂອງຂຶ້ນມາເກັບຢູ່ນີ້ບາດນີ້ເນາະ. ໂດຍ. ພີ່ນ້ອງເອີຍ ອັນນີ້ກໍໃຊ້ການໄດ້ເນາະ ນີ້. ຂ້ອຍເຮັດເອງ. ເຮັດເອງເນາະ ຕົວນີ້ເນາະ. ໂດຍ. ໂອ້ ເຮັດບົດເດ້ນີ້ເນາະ. ເຮັດບົດ. ຊິແກງໃສ່ຫອຍເນາະ ເຂົາມີໃສ່ຊີ້ນໃສ່ໜັງກໍໄດ້ເນາະ. ແກງກັບແມງຈີລໍ ລາທາກໍລຸກໄປຫາ. ມັນຕ້ອງວ່າຊີ້ແຫຼະ. ອ້າວ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານສາວລີຄືເກົ່າ ພີ່ນ້ອງເອີຍເນາະ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກໍມາຕິດຕາມອັບເດດຄອບຄົວທາງສາວລີ ພີ່ນ້ອງເອີຍເນາະ. ປໍ ເຄື່ອງປູກຂອງຝັງເພິ່ນເນາະ. ໂດຍ. ເບ້ຍພິກເນາະນີ້. ໂອ້ ເປັນເບິດແຫຼະເນາະ. ນັ້ນນະ ຊິປູກຫຍັງນັ້ນນະ? ຮະ? ປູກສາລີ. ຮະ? ຂ້ອຍປູກສາລີ. ຄືບໍ່ປູກອັນນ່າ ຜັກກົງຜັກກາດເຂົ້າໄປເດ້? ຜັກກາດນະກໍຫົດລວກພໍໄດ້ກິນ. ຜັກບົວເລີຍ ຜັກບົວຫຍັງກໍປູກໄວ້. ໝາກພິກນີ້ຂະຫຍາຍອອກມາພີ້ເດີ. ໂດຍ. ໂຕນີ້ຫາ ໂຕນີ້ກໍຂ້ອຍປູກສາລີຄືກັນ. ປູກໂລດ. ເບ້ຍໝາກພິກ ບໍ່ໄດ້ຫົດນ້ຳບໍ່ ຄືຫ່ຽວ? ພີ່ນ້ອງເອີຍ ໂອ້ໂທ້ ນີ້ ໝາກອຶຫາເດັດນຳແດ່ ມັນຈັ່ງແຕກໜໍ່ແຕກຍອດ. ເອົາ ສະບາຍດີສາວລີ. ສະບາຍດີ. ໂອ້ ລູກເຕົ້າໄປໃສເບິດມື້ນີ້ ຄືງຽບແທ້? ໄປຫາກິນ. ໄປຫາກິນ. ໂດຍ. ເຈົ້າຢູ່ເຮືອນ? ໂດຍ. ປ່ຽນກັນ. ໂດຍ. ມື້ວານນີ້ລູກຢູ່ເນາະ. ໂດຍ. ມື້ນີ້ເພິ່ນໄປຫາກິນ ພີ່ນ້ອງເອີຍ. ເວລາຊິເຂົ້າໄປເບິ່ງສວນເພິ່ນ ພີ່ນ້ອງເອີຍ. ນີ້ປໍ ພີ່ນ້ອງເອີຍ ຍອດບັກອຶງາມນີ້ ບໍ່ເດັດກິນເນາະ. ເດັດ ມັນຊິເສຍດາຍໄໝ ໄປຊັ້ນນີ້ ມັນຊິແຕກຜຸ່ມເລີຍ ບັກອຶເຈົ້ານີ້ ເດັດໂລດນີ້ ມັນຊິຂຶ້ນສູງແລ້ວ ມັນຍາກແລ້ວນີ້ ເດັດເອົາໄປລວກ. ນີ້ບັກອຶເພິ່ນ ພີ່ນ້ອງ ຖ້າເດັດແລ້ວມັນຊິເປັນຜຸ່ມເລີຍໃດ໋. ເຈົ້າກໍຊິຫາກິນໃກ້ໆນີ້ ປູກກິນຍອດມັນ ອັນນີ້ຄືກັນນີ້ ພີ່ນ້ອງເອີຍ. ນີ້ ນີ້ ຍິ່ງເດັດຍິ່ງແຕກນະນີ້ ນີ້ ມັນຊິຂຶ້ນເຄືອຍາວເລີຍເດ້ນີ້. ນີ້ພີ່ນ້ອງເອີຍ ຖ້າເຮົາເດັດແລ້ວມັນຊິແຕກເຄືອນີ້. ນີ້ ຍອດໝາກບວບພີ່ນ້ອງເອີຍ ເດັດແລ້ວມັນຊິແຕກ ເ ບໍລິເວນແຖວນີ້ນີ້ ມັນຊິແຕກໜໍ່ແຕກແໜງຢູ່ນີ້ພີ່ນ້ອງເອີຍ. ເອົາໄປລວກກິນເນາະ. ນີ້ ເດັດໂລດ ເດັດລະລວກ. ຫັ້ນເດ້ ເຫັນບໍ່ນີ້? ນີ້ມັນແຕກອອກມານີ້ ມັນກໍຊິອອກລາມໄປແຖວນີ້. ໝາກອຶນີ້ກໍເດັດນີ້ ເດັດຍອດແລ້ວມັນກໍຊິແຕກ ແຕກ ແຕກ. ບໍ່ ໃຫ້ເຈົ້າແລ່ນລວກກິນໂລດນີ້ ບໍ່ໃຫ້ມັນຂຶ້ນຍາວ. ເອົ້າ ມີແນວກິນແລ້ວບໍ່ມື້ນີ້? ມີແລ້ວ. ມີຫຍັງກິນລະ? ລູກຂ້ອຍໄປຫາຂຸດແມງກະລາ. ເອີ ບໍ່ຕ້ອງວ່າຊັ້ນເລີຍ. ອັນນີ້ກໍອັດໄວ້ເດີ. ໂດຍ. ໝາກພິກນີ້ ມັນຊິໄດ້ກິນໝາກກໍໄດ້ນີ້ ພີ່ນ້ອງເອີຍ. ໂອ້ ຕົ້ນນີ້ກໍໃສ່ຝຸ່ນມັນແນ່ນີ້. ອັນນີ້ຮື້ຖິ້ມເບິດແລ້ວບໍ່ນີ້? ເພຍກິນຈົນຕາຍເນາະ. ນີ້ພີ່ນ້ອງເອີຍ ຕົ້ນໝາກພິກເພິ່ນ ໝາກພິກຂຽວຕົ້ນນີ້ ຫົວຂ່າ ນີ້ຫົວຂ່າເພິ່ນກໍຕິດແລ້ວພີ່ນ້ອງເອີຍ. ຫົວສິງໄຄຕົວນີ້ ນີ້ ເບ້ຍໝາກບວບເນາະ. ເອີ ປູກໂລດອ້ອມນີ້ແຫຼະ ປູກໄວ້ນີ້ໂລດ ອ້ອມໂລດ. ເຂົາຊິກິນຈັກໜ້ອຍ ໝາກແຕງ ໝາກຫຸ່ງ ໝາກອັນນີ້ເຂົາປູກໄດ້. ໝາກແຕງກະອັນນັ້ນແຫຼະເນາະ ຫຼົກຖິ້ມແຫຼະ ຕາຍເບິດແຫຼະ. ຕາຍແລ້ວ. ອັນນີ້ຫຍ້າເຍີະນີ້ຫຼົກອອກເດີ. ເອີ ເຮັດກິນໃໝ່ ປູກກິນໃໝ່ ຖ້າມັນເບິດແລ້ວກໍປູກຕະຫຼອດກໍໄດ້ ມັນບໍ່ຍາກດອກ. ນີ້ ເຫັນບໍ່ ຖ້າເຮົາເດັດແລ້ວມັນຊິແຕກກໍນີ້ ນີ້ມັນຊິແຕກອອກນີ້ ນີ້ເຮົາເດັດນີ້ ເຫັນບໍ່ ນີ້ມັນແຕກອອກນີ້ ນີ້ ຖ້າເຮົາເດັດມັນຊິແຕກຈຸ້ມໆອອກເລີຍ. ນີ້ກັນນີ້ຈະປ່ອຍມັນຂຶ້ນສູງໂພດເລີຍ. ສູງ. ເອີ ນີ້ເຈົ້າເດັດໂລດ ໃຫ້ຍອດມັນຫາ ແລ້ວມັນກໍຊິເປັນພຸ່ມ ແລ້ວໝາກມັນກໍຊິເຕັມແຖວນີ້ ນີ້ ໝາກມັນຈະອອກມານີ້. ໂດຍ. ນີ້ ໝາກອຶງາມຢູ່ເດ້ນີ້ເນາະ. ງາມ. ເອີ ວານນີ້ໄດ້ຫຍັງໄປຫາກິນ? ເມື່ອວານນີ້. ອືຫື ເມື່ອວານນີ້ກິນໜໍ່ໄມ້. ໂອ້ ໄປຫາໜໍ່ໄມ້ມາແກງ. ໂດຍ. ໂອ້ ແລ້ວມື້ນີ້ຫາ ລູກໄປຫາຫຍັງລູກມື້ນີ້? ມື້ນີ້ ຈິລໍເນາະ. ໄປຂຸດຈິລໍ. ລືມໄປພີ່ນ້ອງເອີຍ ເພິ່ນບອກຢູ່ ຂຸດຈິລໍ. ໂດຍ. ພຸ້ນ ອໍ ເຮືອນນີ້ເຫຼື້ອມຂະໜາດເນາະ ເຮືອນເນາະ. ໂດຍ. ເຫຼື້ອມງາມຂະໜາດ ງາມເດ້ເຮືອນເຈົ້ານີ້ ທັງໃຫຍ່ທັງງາມ. ອໍ ບໍ່ຄິດບໍ່ຝັນເລີຍຕິເນາະ. ໂດຍ. ວ່າຊິໄດ້ງາມສ່ຳນີ້ 7 ຄູນ 7 ພີ່ນ້ອງ ຖືວ່າງາມແລ້ວນີ້ເນາະ. ມີຄົນກໍຢາກໄດ້ເຮືອນຂ້ອຍ. ໃຜອີກຢາກໄດ້? ໄປເບິ່ງໂລດ ຢູ່ບ້ານຂ້ອຍນີ້. ໃຜຢາກໄດ້ນີ້? ຢາກໄດ້ແບບນີ້. ອໍ ຢາກໄດ້ໂໝດນີ້. ຢາກໄດ້ໂໝດໝູ່ດົນນີ້. ອໍ ມັນງາມ. ເຮົາຄືວ່າຢາກໄດ້ ຢາກມາຢູ່ເຮືອນເຈົ້າ ຢາກມາເອົາເຮືອນເຈົ້າ. ບໍ່ແມ່ນເນາະ. ບໍ່ແມ່ນ. ເປັນຈັ່ງໃດເຮືອນໃໝ່ນີ້ ເວົ້າໃຫ້ຟັງດູ. ອັນນ່າ ນອນນີ້ ຝັນເລກຝັນເບີຢູ່ບໍ່ ຫຼືວ່ານອນຫຼັບແບບໃດ? ຝັນແນວໃດຄືນແລກ? ບໍ່ ບໍ່ໄດ້ຝັນອີ່ຫຍັງ. ຫຼັບສະບາຍເລີຍ. ຫຼັບສະບາຍ ມັນມ່ວນ. ມ່ວນເລີຍ. ໂດຍ. ເອີ ບໍ່ມີຝັນອີ່ຫຍັງ ເນາະ. ມີແຕ່ນອນມ່ວນ. ນອນມ່ວນ. ຮອດນຳແມ່ຕູ້ພໍ່ຕູ້. ເອີ ນອນຄິດຮອດເພິ່ນ. ໂດຍ. ເອີ ຮູບເພິ່ນເອົາຂຶ້ນໄປແລ້ວບໍ່? ເອົາຂຶ້ນແລ້ວ. ໂອ້ ໄປຈັດແບບໃດ ໄປເບິ່ງໄປ. ໄປ. ພີ່ນ້ອງ ໄປສຳຫຼວດຫ້ອງນອນສາວລີກ່ອນພີ່ນ້ອງເອີຍ. ເພິ່ນວ່ານອນມ່ວນ ເພິ່ນວ່າ ບໍ່ໄດ້ຝັນຫຍັງເລີຍເນາະ. ດຽວຊິຂຶ້ນໄປເບິ່ງເຮືອນເພິ່ນອີກກ່ອນພີ່ນ້ອງເອີຍ. ວານນີ້ກໍຂຶ້ນມາສຳຫຼວດລູກເພິ່ນຢູ່. ໂອ້ ຂຶ້ນມາແລ້ວກະກວ້າງໃຫຍ່ເດ້ພີ່ນ້ອງ ແໜ້ນໜາຢູ່. ປໍໂທ້ ພຸ້ນ ຮູບແມ່ຕູ້ກັບພໍ່ຕູ້. ເອີ ເອົາໄວ້ຈັ່ງຊີ້ແຫຼະ. ນີ້ພີ່ນ້ອງເອີຍ ເອີ ເພິ່ນກໍເອົາໄວ້ຢ່າງດີເດ້ ບໍ່ຖືກຝົນ ບໍ່ຖືກຫຍັງດອກເນາະ. ບໍ່ ບໍ່ຖືກເນາະ. ໂດຍ. ອັນນີ້ພີ່ນ້ອງເອີຍ ທີ່ວ່າຫຼ້າຊື້ໃຫ້ເຄື່ອງເຮືອນ ເຄື່ອງ ຄືບໍ່ປູນອນລະເຈົ້ານີ້ ນອນສາດ. ນອນສາດ. ເອີ ຮູ້ຈັກພັບບ່ອນຢູ່ບ່ອນນອນວ່າຊີ້ ນອນຕື່ນມາແລ້ວກໍບອກລູກເດີ. ໂດຍ. ໃຫ້ພັບບ່ອນຢູ່ບ່ອນນອນ. ພໍໝອນທີ່ເຂົາມາ ອັນນີ້ຫາເຂົາມາເອົາມາຂຶ້ນເຮືອນນະບໍ່? ຂຶ້ນເຮືອນ. ເອີ ເຂົາຖືມາຂຶ້ນເຮືອນນະເນາະ. ໂດຍ. ເຂົາຖືມາຊ່ອຍເນາະ. ຊ່ອຍກະ 20 21. 21 ໃບ. ໂດຍ. 21 ໜ່ວຍພີ່ນ້ອງເອີຍ ໝອນ. 21 ໜ່ວຍ. ອໍ ເຄີຍຄິດເຄີຍຝັນບໍ່ວ່າເຂົາຊິມາຊ່ອຍວ່າຊີ້? ເຂົາມາສະແດງຄວາມຍິນດີເນາະ. ໂດຍ. ອໍ ສຸດຍອດເລີຍພີ່ນ້ອງເອີຍ ເນາະ ຖືວ່າຄັກເລີຍພີ່ນ້ອງເອີຍ ບາດນີ້. ນີ້ລັອກອັນນີ້ກໍບໍ່ເຂົ້າ ຂ້ອຍດຶງລະດຶງກໍບໍ່ ອັນນີ້ ລັອກໂຕນີ້. ລອງດຶງມາດູ ຂ້ອຍກໍບອກ ມື້ນັ້ນຂ້ອຍເຊັກຢູ່ ເນາະ ອັນເດ້ ກໍເຂົ້າຢູ່ເດ້. ບໍ່ເຂົ້າ. ເດ້ ເຂົ້າຢູ່. ໂອ້ ມັນຕື້ນເນາະ ໃຫ້ເຂົາອະນາໄມ. ສ່ວນຫຼາຍມັນຈະເປັນແບບຊີ້ແຫຼະ. ຫຼືເອົາລົງດູຊະ. ຫັ້ນເດ້ ມັນກໍເຂົ້າຢູ່ ເຈົ້າເຮັດບໍ່ເປັນ. ເຮັດບໍ່ເປັນ ມັນບໍ່ເຄີຍໄດ້. ມັນບໍ່ເຄີຍໄດ້. ໂອ້ຍ ພີ່ນ້ອງເອີຍ ມັນບໍ່ເຄີຍໄດ້ວ່າຊັ້ນ. ແທ້ໆ ມັນກໍເຂົ້າຢູ່ ເຮັດບໍ່ເປັນເອງ ພີ່ນ້ອງເອີຍ. ໂອ້ ງາມເວີຍ ມັນຕ້ອງຢູ່. ເຂົາທ້ວງອື່ນໆເລີຍເນາະ ຊາວບ້ານ. ຮະ ເຂົາວ່າເຮືອນເຈົ້ານີ້ງາມຂະໜາດວ່າເລີຍເນາະ. ງາມຂະໜາດ ໄປເບິ່ງຫຼາຍໄດ໋ ປະມານເຈັດແປດ ແປດຄົນ. ເຂົາມາເບິ່ງນີ້ໄດ໋ 80 ຄົນໄດ໋. ແປດຄົນຫຼື 80 ຄົນ? 80 ຄົນ. ມາເບິ່ງນີ້ໄດ໋. ມັນຢາກໄດ້ ມັນຢາກໄດ້ໝົດນີ້. ຢາກໄດ້ໝົດນີ້. ມັນຊິເຮັດແບບນີ້ບ້ານຂ້ອຍ. ມັນເວົ້າບໍ່? ໂດຍ ແຕ່ເຊົ້ານີ້ເຈົ້າໄປເບິ່ງ. ມື້ເຊົ້ານີ້ກໍ ນີ້ເຮືອນຂ້າງນີ້ນີ້ ມັນຢາກໄດ້. ເຂົາວ່າຈັ່ງໃດ? ເຂົາວ່າເຮືອນເຈົ້າຄືມາງາມແທ້. ມັນງາມ ມັນຢາກໄດ້ໝູ່ດົນ. ມັນບໍ່ເຄີຍໄດ້ແບບເຮືອນແບບນີ້. ເຂົາບໍ່ເວົ້າວ່າຄືໂຊກດີແທ້? ໂດຍ. ເຂົາກໍເວົ້າຢູ່ນະ. ເຄີຍເວົ້າ ວ່າເຂົາທ້ວງເຈົ້າຢູ່ບໍ່ ຄືໂຊກດີແທ້ ເຂົາບໍ່ທ້ວງບໍ່? ທ້ວງ. ມັນທ້ວງໄປເວົ້າຂ້ອຍ ມັນເຈົ້າດີແລ້ວ ໄດ້ເຮືອນໃຫຍ່ກໍງາມ. ມີໝູ່ກໍຊ່ວຍເຫຼືອ. ພໍ່ຕູ້ແມ່ຕູ້ເນາະ. ແມ່ຕູ້ພໍ່ຕູ້ຊ່ວຍເຫຼືອ. ມີຜູ້ໃຫຍ່ໃຈດີ. ມັນໄດ້ເຮືອນໃຫຍ່ເຮືອນນ້ອຍສອງຫຼັງ ເນາະ. ເຮືອນໃຫຍ່ເຮືອນນ້ອຍ ໃຊ້ເຮືອນນ້ອຍເປັນໃດໄປ? ດຽວຊິໄປແນະນຳເຮືອນນ້ອຍອີກປະ. ອໍ ປະຕູເນາະ ຂຶ້ນມານີ້ເລີຍເນາະ. ໂດຍ. ຄັກອີ່ຫຼີພີ່ນ້ອງເອີຍນີ້. ຫຼູຫຼາ. ອັນນີ້ເດີ ເຕົານີ້ຢ້ານໄຟຄຸໃສ່ ເອົາດິນເຮັດອັນນັ້ນເດີ. ໂດຍ. ເຈົ້າເຮັດອັນນ່າລາງເປັນບໍ່? ເປັນ. ເອົາດິນຂຶ້ນມາໃສ່ ແລ້ວເອົາເຕົາງອຍຂຶ້ນໃນລາງດິນນະເດີ. ໂດຍ. ຢ້ານໄຟມັນຕົກລົງມາໃນພື້ນນີ້. ໂດຍ. ມັນຊິໄໝ້ແປ້ນເອົາ. ໂດຍ. ເນາະ. ອໍ ເອົາເຂົ້າຂອງຂຶ້ນມາເກັບຢູ່ນີ້ບາດນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ຄັກອີ່ຫຼີ. ອັນນີ້ກໍແປ້ນຢ່າງດີເດ້ພີ່ນ້ອງເອີຍ ວ່າລະຊື້ມາໃຫ້ເພິ່ນເນາະ. ໂດຍ. ໂອ້ ໂຊກດີຕົ້ນນີ້ເນາະ ສະອາດສະອ້າງເລີຍ ບ່ອນຢູ່ບ່ອນກິນບ່ອນນອນເນາະ. ໂດຍ. ດີໃຈເນາະ ດີໃຈນຳພີ່ນ້ອງເອີຍ. ດີໃຈ. ດີໃຈສຸດໆເລີຍ. ໂດຍ. ເນາະ. ນອນເຮືອນໃໝ່ນີ້ ເຄີຍຝັນຫຍັງແດ່ ແບບກ່ຽວກັບໂຊກລາບບໍ່? ບໍ່ມີບໍ່? ນອນເຮືອນໃໝ່ ຄວາມຝັນຂ້ອຍໄປກັບເຈົ້າ ມັນຂຶ້ນແມ່ຕູ້ພໍ່ຕູ້ ມັນອ່ອນເຄີຍຂຶ້ນກົກ ມັດກົກ ມັດກົກອີ່ຫຍັງ ດວງຂຶ້ນ ກົກ ກົກຫຍັງ ຂຶ້ນກົກມັກຈິກ. ໂອ້ ໄປກັບຂ້ອຍໄປຂຶ້ນກົກບັກຈິກ. ໂດຍ. ຮູ້ແລ້ວພີ່ນ້ອງເອີຍ ບາດນີ້ແປກແລ້ວ. ຂ້ອຍກໍຂຶ້ນ ໂອ້ຍ ຈົນເມື່ອວານ. ໂອ້ ຂຶ້ນຕົ້ນໄມ້ຫັ້ນໃດ. ໂດຍ. ພໍດີໂຊກຊະຕາຂຶ້ນແລ້ວເຈົ້າເນາະ ໂຊກດີແລ້ວ ມີຜູ້ໃຫຍ່ເພິ່ນໂຊກ ຕະຫຼອດເລີຍ ຂ້ອຍນອນເຮືອນອັນນີ້ ເຮືອນຫຼັງນີ້ໃດ. ໂດຍ. ປໍ ພີ່ນ້ອງເອີຍ ຖືວ່າ ກໍຈົນດີໃຈ ໂຊກດີຂະໜາດເນາະ. ໂດຍ. ຈົນດີໃຈພີ່ນ້ອງເອີຍ ຝັນວ່າຂຶ້ນແຕ່ຕົ້ນໄມ້ພີ່ນ້ອງເອີຍ. ໂດຍ. ຖືວ່າໂຊກດີແລ້ວເນາະ. ໂອ້ ດີໃຈນຳເນາະ. ໂດຍ. ແຕ່ຢ່າລືມເດີ ອັນນ່າ ຢ້ານແປ້ນໄຟໄໝ້ ຖ້າເຈົ້າເຮັດ ເອົາແຜ່ນຕີເປັນຫຼ່ຽມ ແລ້ວກໍເອົາແຜ່ນດິນໃສ່. ໂດຍ. ເອົາດິນໃສ່ຄຸ ແລ້ວມາເທ ເທ ເທໃສ່ ແລ້ວເອົາເຕົາຂຶ້ນໄປຕັ້ງໃສ່ຫັ້ນ. ໂດຍ. ເນາະ. ໂດຍ. ຄັກແລ້ວບັດນີ້ ບໍ່ຄິດບໍ່ຝັນເລີຍພີ່ນ້ອງເອີຍ. ແຕ່ວ່າຢ່າໄປດັງໄຟມັນຄວັນໃສ່ນີ້ຫຼາຍເດີ. ໂດຍ. ຖ້າຄິດວ່າຊິດັງອັນນ່າ ນີ້ ດັງອັນນ່າ ມາດັງນອກພີ້ກໍໄດ້. ຖ້າດັງເປັນອັນນ່າເດ້. ໂດຍ. ຖ້າດັງເປັນໂດນຟືນນະ ມັນຄວັນ ມັນຊິຖືກສັງກະສີ ມັນເປື່ອຍໄວ. ໂດຍ. ເນາະ. ໂດຍ. ນີ້ ໂອ້ ອັນນີ້ກໍໃຊ້ການໄດ້ເນາະ ນີ້. ຂ້ອຍເຮັດເອງ. ເຮັດເອງເນາະ ຕົວນີ້ເນາະ. ໂດຍ. ໂອ້ ເຮັດບົດເດ້ນີ້ເນາະ. ເຮັດບົດ. ອດ. ຊິແກງໃສ່ຫອຍເນາະ ເຂົາມີໃສ່ຊີ້ນໃສ່ໜັງກໍໄດ້ເນາະ. ແກງກັບແມງກິລາ ລາທາກໍລຸກໄປ. ມັນຕ້ອງວ່າຊີ້ແຫຼະ ຫາຢູ່ຫາກິນໄດ້ເນາະ. ໄດ້. ໂທ້ ສະບາຍ ສະດວກສະບາຍເລີຍພີ່ນ້ອງເອີຍ. ຄັກອີ່ຫຼີນີ້ ໃຜເຮັດໃຫ້ນີ້? ຊ່າງເນາະ. ຊ່າງເຮັດ. ຄັນແມ່ນແຕ່ກີ້ຂຶ້ນລົງຢູ່ພຸ້ນເນາະ. ໂດຍ. ອັນນີ້ຍ່າງຂຶ້ນມາເລີຍ ກິນເຂົ້າແລ້ວເນາະ. ໂດຍ. ອ່ະ ໄປລອງອັນຍ່າງຂຶ້ນໄປດູຫາ ຢາກເບິ່ງ. ປິດຕູ້ເບິ່ງດູບັດນີ້ ປິດຕູ້ໃສ່ກອນດີໆ. ໂອ້ ນອນສະດວກສະບາຍເລີຍອັນນີ້ ໝາກໍບໍ່ຂຶ້ນເດ້ເນາະ. ໂອ້ ພີ່ນ້ອງເອີຍ ນີ້ຄັກອີ່ຫຼີເນາະ. ໂອ້ ມີບໍ່ສີຫະ? ສີຂຽວນີ້ມັນເບິດແລ້ວບໍ່? ໝົດແລ້ວ. ໂອ້ ຄືວ່າຍັງຢູ່ ກໍທາໂຕນີ້ເລີຍ. ໂອ້ ສີໃໝ່ຍັງ. ຮະ ສີຫຍັງ? ສີອັນນີ້. ສີອັນນີ້ນະ. ເອົາມາທາໂລດນີ້. ຍັງ ມັນເຫຼືອ. ມັນເຫຼືອກໍທາເລີຍ ຊິໄດ້ສີ ເອົາມາທາໄມ້ໂຕນີ້ແຫຼະ. ໂດຍ. ໃຫ້ມັນເຫຼືອມ ຫຼືວ່າແນວໃດ? ຖ້າບໍ່ທາກໍແລ້ວແຕ່ເຈົ້າ. ອັນນີ້ກໍງາມຢູ່ ເພິ່ນເຮັດເນາະ. ເຂົາທາຢູ່ພີ່ນ້ອງເອີຍ ເພິ່ນເຮັດໃຫ້. ນີ້ ງາມເລີຍ. ກັນ ອັນນີ້ກັນໝາຂຶ້ນມາເນາະ. ໂດຍ. ໂອ້ ຄັກເລີຍພີ່ນ້ອງເອີຍ. ຄັກບໍ່? ປິດດູບັດນີ້. ອໍ ຄືງາມແທ້ພີ່ນ້ອງເອີຍ. ອໍ ໂທ້ ນອນນອກກໍໄດ້ເດ້ນີ້ ນີ້ ບໍ່ຕ້ອງຢ້ານຫຍັງເດ້ເນາະ. ບໍ່ ມັນບໍ່ຢ້ານ. ເຄີຍມານອນນອກບໍ່ ຕັ້ງແຕ່ຂຶ້ນເຮືອນມານີ້? ນອນ. ນະ ນອນອາກາດມັນຮ້ອນເນາະ. ໂດຍ. ອໍ ພີ່ນ້ອງເອີຍ ພີ່ນ້ອງເອີຍ ຢາກຖືກເລກເດ້ພີ່ນ້ອງເອີຍ. ໄດ້ເຮືອນສ່ຳເພິ່ນນີ້ກໍໂອເຄແລ້ວນີ້ ຫົວລະນີ້ ເຮັດງາມໆສ່ຳນີ້ເນາະ. ໂດຍ. ພໍໄດ້ຢູ່ ພີ່ນ້ອງເອີຍ. ຢາກຖືກເລກຄືເຈົ້າເດ້ ຄືບຸນມີແທ້ເນາະພີ່ນ້ອງເອີຍ. ອໍ ໂທ້ ນີ້ ໄດ້ແລ້ວກໍທາສີງາມໆຊີ້ເນາະ. ມື້ວານນີ້ເພິ່ນບໍ່ຮູ້ຈັກພັບທີ່ນົງທີ່ນອນເດ້ວານນີ້ ທາງລູກສາວເຈົ້າກໍມາແນະນຳເພິ່ນ ຮູ້ຈັກເກັບທຳຄວາມສະອາດຕາລ່າງຄືກັນເດີ. ໂດຍ. ເກັບກວາດທຳຄວາມສະອາດ ສິ່ງສຳຄັນກະຂຸດຄອງນ້ຳເດີ. ໄປບອກໄປ ດຽວຊິໄປບອກ. ຂຸດຄອງນ້ຳ ນ້ຳເໜືອມັນຊິໄຫຼມາ. ໃຫ້ເຈົ້າເອົາຈົກຂຸດເລາະຄອງວ່າຊີ້ ບໍ່ໃຫ້ມັນໄຫຼເຂົ້າຕາລ່າງ. ນ້ຳນີ້ມັນຕ້ອງໄຫຼມາແຕ່ເໜືອຢູ່ແລ້ວນີ້. ນີ້ເພິ່ນກໍຖົມຢ່າງດີເດ້ພີ່ນ້ອງເອີຍ. ນີ້ເຈົ້າຂຸດຂຶ້ນມາພີ້ເດີນີ້ ຂຸດຂຶ້ນມານີ້ ນີ້. ຝົນຕົກມາມັນກໍບໍ່ໄຫຼເຂົ້າຕາລ່າງເຮືອນເຮົາ ມັນກໍໄຫຼອອກໄປພຸ້ນ. ຂຸດອອກ ແຖວນີ້ ນີ້ຂຸດເວັ້ນໂຕນີ້ເດີ. ນ້ຳໂຕນີ້ໄຫຼມາທາງນີ້ ມັນກໍອອກໄປພຸ້ນ. ແຕ່ໂຕນີ້ເຈົ້າກໍຂຸດນີ້ ຂຸດຕ້ານໄວ້ຢ່າງນີ້ ຂຸດໄປພຸ້ນ ອອກເລາະຮອບເຮືອນເຮົານະ ບໍ່ໃຫ້ຕາລ່າງເຮືອນເຮົາປຽກ. ເວລານັ້ນມັນກໍຊິແຫ້ງເລີຍ. ນີ້ຂຸດເດີ ຂຸດເລິກໆໄວ້ນີ້ ຂຸດອອກ. ແລ້ວໄປປ່ອຍນ້ຳອອກພຸ້ນ ຂຸດເຂົ້າໄປພຸ້ນແຫຼະ ຖິ້ມເຂົ້າພຸ້ນແຫຼະ ດິນກະ. ອັນນີ້ກໍປ້ານດິນໄວ້ ໂຕນີ້ມັນຊິເປັນບຸ້ງນ້ຳ. ຖ້າບໍ່ຢາກໃຫ້ມັນເປັນບຸ້ງນ້ຳກໍ ຊ່ວງນີ້ເຂົາບໍ່ທັນດຳໄຮ່ດຳນາ ເຈົ້າກໍຖົມອີກນີ້ ຖົມໃຫ້ມັນສະເໝີກັນ. ຫາເດ້ ໝູນີ້ມັນເຂົ້າມາແຕ່ໃສນີ້ຫະ? ເຂົ້າແຕ່ ໂອ້ຍ ມັນມາດຸດສວນແລ້ວພີ່ນ້ອງເອີຍ. ອະລິ ງາມແທ້ໝູແພະນີ້. ໝູໃນບ້ານ. ເປັນຕາແພງອັນນີ້ ໝູພີ່ນ້ອງເອີຍ. ຂີ້ແກບຫາກະເອົາໄວ້ຈູດດັງໄຟ. ຄັກລະພີ່ນ້ອງເອີຍ. ຂີ້ເລື່ອຍລືມໄປ ຂໍໂທດນຳ ຄິດວ່າຂີ້ແກບວ່າຊັ້ນເນາະ. ຂີ້ເລື່ອຍກໍເກັບໄວ້ຢ່າງດີເລີຍພີ່ນ້ອງ. ພໍ່ຫຼ້າກໍແນະນຳເພິ່ນ ນີ້ໄມ້ນີ້ ອັນນີ້ກໍເອົາໄປເຮັດອັນນັ້ນກໍໄດ້ນີ້ ເຮັດໝອນເຮັດຫຍັງ ເກັບເຂົ້າໄວ້ ເກັບໄວ້ໃນພຸ້ນ. ນີ້ ໄມ້ສອງເສັ້ນນີ້ກະຍັງໃຊ້ການໄດ້ຢູ່ນີ້. ພີ່ນ້ອງເອີຍ ກໍຊິປະມານນີ້ແຫຼະ. ອັນນີ້ກໍພໍດີເປັນເຮືອນຄົວເລີຍພີ່ນ້ອງເອີຍ. ໂອ້ ໂມເດີນຕອນນີ້. ມີເຮືອນຄົວກໍສະດວກເລີຍ. ເຮືອນຄົວເພິ່ນກໍງາມເດ້ພີ່ນ້ອງເອີຍ. ໃຜອອກແບບໃຫ້ນີ້? ຮະ? ເຮືອນຄົວກໍງາມ ເຮືອນໃໝ່ກໍງາມ ເນາະ ງາມຄືກັນ ໂມເດີນໝົດສອງເລີຍ. ໂດຍ. ສະເພາະແລ້ວຊາວບ້ານຈັ່ງທ່ຽວແຕ່ມາເບິ່ງເນາະ. ອໍ ເຂົາທ່ຽວມາເບິ່ງຕະຫຼອດເລີຍ. ໂດຍ. ເຂົາວ່າເຮືອນຫຼັງນີ້ງາມສຸດໆເລີຍວ່າຕິເນາະ. ໂດຍ. ພີ່ນ້ອງເອີຍ ເບິ່ງ ອໍ ທາສີຂຽວນີ້ກໍໂອເຄຢູ່ພີ່ນ້ອງເອີຍນີ້. ນີ້ ຂຽວອ່ອນເນາະ ຂຽວເຂັ້ມ. ຖືວ່າໂອເຄຢູ່ເດ້ນີ້ພີ່ນ້ອງ ເຮືອນເພິ່ນນີ້ກໍໄດ້ ທາງສາວລີເພິ່ນ ຄັກເລີຍບາດນີ້ເນາະ. ໂຊກຊະຕາດວງເພິ່ນຂຶ້ນພີ່ນ້ອງເອີຍ. ບໍ່ໄດ້ຮົ່ວບໍ່ ຝົນຕົກນີ້? ຮົ່ວ. ຫຶ? ຮົ່ວ. ຮົ່ວ. ຮົ່ວຊ້ຳເຮົາ. ເອີ ຊີ້ໄວ້ເດີ. ໂດຍ. ໃນຈຸດໃດມັນຮົ່ວ ຊິໃຫ້ຊ່າງມາແປງໃຫ້. ໂດຍ. ເອີໆໆ ໃນບ່ອນໃດ ໄປເບິ່ງກ່ອນ. ມັນຮົ່ວບໍ່ໄດ້ແຮງປານໃດດອກຫວາ? ບໍ່ ມັນບໍ່ໄດ້ແຮງ. ອໍ ບໍ່ໄດ້ແຮງເນາະ ມີແຕ່ ໂດຍ ຢິດໆໜ້ອຍໜຶ່ງຊື່ໆ. ໂດຍ. ບໍ່ເປັນຫຍັງດອກຊະ ມີແຕ່ເວລາຊິໃຫ້ຊ່າງມາອັນນັ້ນໃຫ້ເດີ. ໂດຍ ໂດຍ. ເຂົາວ່າມັນຮົ່ວແຮງກໍບອກ ແຕ່ມີແຕ່ສາມບ່ອນໜຶ່ງ. ສາມບ່ອນ. ໂອເຄແຫຼະ ບໍ່ເປັນຫຍັງ ແຕ່ວ່າບໍ່ໄດ້ເປັນຮົ່ວໂຈກໆເນາະ ມີແຕ່ຢິບໆຊື່ໆ. ໂດຍ. ອໍ ບໍ່ເປັນຫຍັງດອກ ຝົນຕົກແຮງພີ່ນ້ອງເອີຍ ມັນຮົ່ວເບິດທຸກຫຼັງຄາ ບ້ານໃດກໍໄດ້ພີ່ນ້ອງ ມັນປົກກະຕິໂຕນີ້ເນາະ. ໂດຍ. ຖ້າແມ່ນວ່າມັນຊິຮົ່ວໂຈກໆເລີຍບໍ່ແມ່ນເນາະ. ໂດຍ. ແຄ່ມັນອັນນ່າຊື່ໆ ໃຫ້ມັນຊຶມເຂົ້າມາຊື່ໆເນາະ. ເວົ້າຈະຕົກໃຈເລີຍເນາະ ພີ່ນ້ອງເອີຍ. ເບິ່ງພີ່ນ້ອງເຮືອນເພິ່ນ ເວລາກໍລືມໃຫ້ເພິ່ນມາເອົາເລື່ອຍມາເລື່ອຍຕົວນີ້ອອກ ໃຫ້ນາຍບ້ານເລື່ອຍໃຫ້ແດ່ເດີ. ໂດຍ. ໄມ້ຕົວນີ້ອອກໃຫ້ງາມແລ້ວບາດນີ້. ພີ່ນ້ອງເອີຍ ດຽວຊິໃຫ້ເບິ່ງຂ້າງໆມັນອີກນີ້ ກໍປະມານນີ້ແຫຼະພີ່ນ້ອງເອີຍ. ໂອ້ ງາມແຕ່ສີແຫຼະເນາະ ສີສັບພີ່ນ້ອງເອີຍ ສີເຫຼືອງ. ເຂົ້າທ່າຢູ່ແລ້ວນີ້ພີ່ນ້ອງເອີຍ. ຂ້າງໆນີ້ ພີ່ນ້ອງເອີຍ ທາງສາວລີກະ ນີ້ແຫຼະ ຫຼັງຈາກຂຶ້ນເຮືອນໃໝ່ພີ່ນ້ອງເອີຍ ທາງວາລາກະຫາກະໄດ້ເຂົ້າມາອັນສອງຄັ້ງນີ້ເນາະ. ໂດຍ. ກໍຖືວ່າທາງສາວລີກໍຍັງໂອເຄຢູ່ພີ່ນ້ອງ ຫາຢູ່ຫາກິນປົກກະຕິເນາະ. ໂດຍ ໂດຍ. ສູ້ຕໍ່ໄປເດີ. ໂດຍ ໂດຍ. ແຕ່ວ່າລະດູການນີ້ພີ່ນ້ອງເອີຍ ຊາວບ້ານກໍເລີ່ມທະຍອຍອອກໄຮ່ອອກນາເນາະ. ໂດຍ. ຄືວ່າບອກທາງອັນນັ້ນແດ່ເດີ. ໂດຍ. ຄອບຄົວເອື້ອຍເຈົ້າແດ່ເດີ. ໂດຍ. ເອື້ອຍມີກັບອ້າຍຕຸ້ມ ເພິ່ນໄປຢູ່ໃສ? ໄປຢູ່ນາບໍ່? ໄປຢູ່ນາ. ໄປຢູ່ນາເຮັດຫຍັງຢູ່ນາ? ເຮັດນາ. ເພິ່ນໄປນອນນາ. ໂດຍ. ເນາະ ໄປນອນນາລ້ຽງງົວເຂົາບໍ່? ໂດຍ. ງົວຈັກໂຕງົວເພິ່ນນະ? ສອງໂຕ. ໂອ້ ໄປນອນນາລ້ຽງງົວ. ໂດຍ. ອໍ ບໍ່ໄດ້ຢູ່ໃນບ້ານເນາະ? ບໍ່ເດ້. ສ່ວນຫຼາຍຄົນແຖວນີ້ເຂົາຈະອອກໄປຢູ່ໄຮ່ຢູ່ນາເນາະ. ໂດຍ. ຍາມນີ້ເນາະ. ນາຍບ້ານລະອອກແລ້ວ ວັນພຸດໜ້ານີ້ ນະ. ໂດຍ. ເພິ່ນກໍຊິອອກແລ້ວ. ອອກແລ້ວ ຂ້ອຍກໍຢູ່ຜູ້ດຽວນີ້. ແລ້ວກໍຢູ່ບ້ານຜູ້ດຽວ ບໍ່ເປັນຫຍັງດອກ ຢູ່ກັບລູກເຈົ້າ ກໍທ່ຽວເອົາ. ໂດຍ. ທ່ຽວໄປທ່ຽວມາຫາຮັບຈ້າງອັນດຳໄຮ່ດຳນານຳເພິ່ນເດີ. ໂດຍ. ຖ້າມີກໍໄດ້ ຄືເຮົາເວົ້າກັນຫັ້ນແຫຼະເດີ ຈຳໄດ້ຢູ່ບໍ່? ຍາມລະດູການເຮັດໄຮ່ເຮັດນາ ຍາມຫາເຫັດຫາຫອນ ເຈົ້າກໍມີໂອກາດຫາມາຂາຍເດີ ເຫັດຫຼາຍບອກກັນເດີ ຊິມາຊື້ນຳ. ໂດຍ. ເອີ ເອົາ ພີ່ນ້ອງເອີຍ ບັດນີ້ກະຊິໄດ້ຂໍຕົວກ່ອນ ພີ່ນ້ອງເອີຍ ມັນຄ່ຳແລ້ວເນາະ. ໂດຍ ໂດຍ. ໂອເຄເດີ ສາວລີເດີ. ໂດຍ. ກໍຖືວ່າຢູ່ເຢັນເປັນສຸກແລ້ວບາດນີ້ ພີ່ນ້ອງເອີຍ ນອນກໍຫຼັບສະບາຍ ເພິ່ນວ່າ ເຮືອນໃໝ່ນີ້ເນາະ. ໂດຍ. ເຮືອນກຳລັງບັກໃຫຍ່ນະ ພີ່ນ້ອງເອີຍ. ເອົາ ໂອເຄ ທາງວາລາກໍຊິໄດ້ຂໍຕົວກ່ອນຄລິບນີ້ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ ບາຍບາຍ.